ສະບາຍດີ, ມື້ນີ້ຊິພາມາເປຍຜົມງ່າຍໆ ແບບສຸພາບສຸພາບໄປສົ່ງສະການນຳກັນເນາະ. ກ່ອນອື່ນໝົດເຮົາກໍຈະມາຫວີຜົມໃຫ້ລຽບສາກ່ອນ ແລ້ວກໍມາແບ່ງກາງ ເພາະວ່າມື້ນີ້ຊິເປຍສອງຂ້າງ. ຊົງນີ້ກໍເຄີຍເປຍໃຫ້ເບິ່ງເທື່ອໜຶ່ງແລ້ວເນາະ ແຕ່ກໍຢາກເປຍໃໝ່ໃຫ້ເບິ່ງອີກ. ກ່ອນອື່ນຂ້ອຍຈະແບ່ງກາງທາງໜ້າກ່ອນເນາະ ເພື່ອມາຍົກກີບໃຫ້ມັນຟູທາງໜ້າແດ່ ເພາະວ່າຫົວທາງໜ້າຂ້ອຍມັນຢາກແປຫັ້ນນະ. ຄັນຖ້າໃຜບໍ່ຕ້ອງການໂຕນີ້ກໍສາມາດຂ້າມຂັ້ນຕອນນີ້ໄປເລີຍກໍໄດ້ເດີ້. ຂັ້ນຕອນນີ້ຂ້ອຍຈະແບ່ງທາງໜ້າສາກ່ອນເນາະ ມັນຈະງ່າຍ ແລ້ວກໍຈັບສອງຂ້າງກະໃຫ້ມັນທໍ່ກັນ. ແລ້ວວິທີການເໜັບກິບຂ້ອຍກໍຈະຜັນໆໆຜົມຈັກໜ່ອຍເນາະ ແລ້ວກໍເອົາກິບດຳເໜັບໃສ່ ເໜັບເຂົ້າຕາມທີ່ແບບຂ້ອຍເໜັບນີ້ເລີຍ ມັນຈະບໍ່ໂຊກິບດຳເນາະ. ແລ້ວກໍດຶງໆອອກຈັກໜ່ອຍ ແລ້ວແຕ່ມັກເນາະ ມັກສູງຫຼາຍກໍດຶງອອກສູງໆ ກະສອງຂ້າງໃຫ້ມັນທໍ່ກັນນັ້ນລະ. ຕໍ່ມາຈະເລີ່ມມາເປຍທາງຫຼັງເນາະ ຂ້ອຍກໍຈະມາແບ່ງກາງຜົມເລີຍ. ໂຕນີ້ສຳຄັນຕ້ອງມີແວ່ນທາງຫຼັງແດ່ເດີ້ ສຳລັບມືໃໝ່ທີ່ຍັງແບ່ງຜົມບໍ່ທໍ່ກັນຫັ້ນນະ. ຫຼັງຈາກແບ່ງແລ້ວຂ້ອຍກໍຈະໜີບໄວ້ຂ້າງໜຶ່ງກ່ອນ ແລ້ວກໍຈະມາເປຍຂ້າງໜຶ່ງ. ການຈັບເປຍກໍຈະຈັບເປຍກ້າງປາທຳມະດາເນາະ ຢາກຈັບໃຫຍ່ຈັບນ້ອຍກໍແລ້ວແຕ່ເລີຍ ຕາມໃຈເລີຍ. ອັນນີ້ຂ້ອຍກໍຈະຈັບທຳມະດາ ແຕ່ວ່າຕໍ່ໄປຢາກໃຫ້ມັນແລ້ວໄວ ຂ້ອຍກໍຈັບລະໃຫຍ່ຂຶ້ນ ໃຫຍ່ຂຶ້ນ. ເປຍໂຕນີ້ຂ້ອຍຈະບໍ່ເປຍຈົນສຸດປາຍຜົມເນາະ ຂ້ອຍຈະເປຍແຕ່ຮອດງອນຫັ້ນ ແລ້ວກໍຈະເປຍຍາວລົງໄປໜ້ອຍໜຶ່ງ. ສຳລັບຄົນຜົມຍາວເນາະ ເວລາເປຍຜົມນະ ເຮົາຕ້ອງໄດ້ລູບໃຫ້ມັນຮອດປາຍຜົມເດີ້ ເພື່ອວ່າບໍ່ໃຫ້ປາຍຜົມມັນພັນກັນ ບັດເວລາເຮົາເປຍແລ້ວ. ແລ້ວກໍເອົາຢາງມັດຜົມໄວ້. ບາດນີ້ເຮົາຈະມາເປຍຂ້າງທີສອງ ຂ້າງທີ່ເຮົາມັດໄວ້ຫັ້ນນະ ກໍຈະລົງມືເປຍຄືເກົ່າຫັ້ນແຫຼະເນາະ. ເຮົາຈັບໃຫຍ່ສ່ຳໃດ ເຮົາກໍຈັບໃຫ້ມັນກະໃຫ້ມັນທໍ່ກັນນັ້ນແຫຼະ. ແລກໆນະ ຕອນຂ້ອຍເປຍໃໝ່ໆ ຂ້ອຍກໍປວດແຂນບໍ່ໃຫ້ວ່າໄດ໋ ແຕ່ວ່າຍ້ອນຄວາມໃຈບໍ່ຖອຍເນາະ ກໍເລີຍລຶ້ງ ລຶ້ງແລ້ວກໍເປັນທຳມະດາໄປເລີຍນະ. ຖາມວ່າເຮັດເປັນຫຼາຍຊົງບໍ່? ຂ້ອຍກໍເຮັດເປັນຫຼາຍຊົງຢູ່ ແຕ່ວ່າຊົງເນັ້ນໆທີ່ວ່າຂ້ອຍມັກເຮັດເນາະ ຂ້ອຍຈະບໍ່ໃສ່ສະເປຫັ້ນນະ. ຂ້ອຍກໍເລີຍວ່າໄດ້ແຕ່ສອງສາມຊົງທີ່ວ່າເຮັດໂຊອອກມາເນາະ. ຄັນໄດ້ສີດສະເປລະຄ້ານຊາຫົວແດ່ຫັ້ນນາ ລະຫົວກໍໜຽວໆ ມັນຢູ່ຍາກ. ຫຼັງຈາກເປຍກະໃຫ້ມັນທໍ່ກັນແລ້ວ ເຮົາກໍເອົາຢາງມາມັດໄວ້ເນາະ. ແລ້ວກໍຈັບສອງຂ້າງມາມັດໃສ່ກັນເລີຍ ມັດໃສ່ບ່ອນຂໍ້ຕໍ່ທີ່ວ່າເຮົາມັດຢາງຫັ້ນເລີຍເດີ້ ປະມານນີ້. ແລ້ວຂ້ອຍກໍຈະເອົາໂບແບບນີ້ມາປະດັບໃສ່ຜົມຈັກເລັກນ້ອຍ. ຊຸດນີ້ຂ້ອຍກໍຈະໃຊ້ເປັນໂບສີດຳເນາະ ເພາະວ່າຂ້ອຍຈະໄປງານສົ່ງສະການ ເຮົາກໍຈະໃສ່ສີດຳເພື່ອໄວ້ອາໄລໃຫ້ກັບຄົນເສຍຊີວິດ ແລ້ວກໍໃຫ້ກຽດງານຂອງເພິ່ນຫັ້ນນາ. ເໜັບໂບແລ້ວກໍຖືວ່າເປັນອັນທີ່ຮຽບຮ້ອຍເນາະ. ເປັນຈັ່ງໃດທຸກຄົນ? ຊົງນີ້ງ່າຍໆ ບໍ່ຍາກເລີຍ ສຸພາບອີກ. ແລ້ວສຳລັບຄົນທີ່ມີຜົມໜ້າມ້າ ຫຼືວ່າມີຜົມຍ້ອຍທາງໜ້າ ເຮົາກໍຈະມາເກັບກຳລາຍລະອຽດຈັກເລັກຈັກໜ້ອຍ ຫວີມັນໃຫ້ມັນລຽບຮ້ອຍ. ຊົງຜົມໃນມື້ນີ້ກໍຖືວ່າເປັນອັນທີ່ຮຽບຮ້ອຍເນາະ ໃຊ້ເວລາບໍ່ດົນເລີຍໄດ໋. ດຽວເທື່ອໜ້າຈະພາມາເຮັດຊົງຜົມອີກເດີ້ ແລ້ວພົບກັນໃໝ່ທຸກຄົນ ບາຍບາຍ.